ຄຣິສຕະທຳຄຳພີພາກພະສັນຍາເດີມ, ພະທຳເພງສັນລະເສີນ ບົດທີ 89 ຂໍ້ທີ 1 ເຖິງຂໍ້ທີ 52 ໄດ້ຊົງກ່າວວ່າ ພັນທະສັນຍາຂອງພະເຈົ້າທີ່ມີຕໍ່ດາວິດ. ຂ້ານ້ອຍຈະຮ້ອງເພງເຖິງຄວາມຮັກໝັ້ນຄົງຂອງພະເຈົ້າເປັນນິດ. ດ້ວຍປາກຂອງຂ້ານ້ອຍ, ຂ້ານ້ອຍປະກາດຄວາມສັດຊື່ສຸດຈະລິດຂອງພະອົງຕະຫຼອດທຸກຊົ່ວອາຍຸຄົນ. ດ້ວຍຂ້ານ້ອຍໄດ້ກ່າວແລ້ວວ່າ, ຄວາມຮັກໝັ້ນຄົງຂອງພະອົງຈະຕັ້ງຢູ່ເປັນນິດ. ພະອົງຈະສະຖາປະນາຄວາມສັດຊື່ສຸດຈະລິດຂອງພະອົງໃນຟ້າສະຫວັນເບື້ອງເທິງ. ເຮົາໄດ້ກະທຳພັນທະສັນຍາກັບຜູ້ທີ່ຊົງຖືກເຮົາເລືອກ. ເຮົາໄດ້ປະຕິຍານກັບດາວິດຜູ້ຮັບໃຊ້ຂອງເຮົາວ່າ, ເຮົາຈະສະຖາປະນາເຊື້ອສາຍຂອງເຈົ້າເປັນນິດ ແລະ ຈະສ້າງບັນລັງຂອງເຈົ້າໄວ້ທຸກຊົ່ວຊາດພັນທຸ. ຂ້າແຕ່ພະເຈົ້າ, ຂໍຟ້າສະຫວັນຈົ່ງສັນລະເສີນການອັນອັດສະຈັນຂອງພະອົງ ແລະ ສັນລະເສີນຄວາມສັດຊື່ສຸດຈະລິດຂອງພະອົງໃນທີ່ປະຊຸມຂອງບັນດາທ່ານຜູ້ບໍລິສຸດ, ເພາະວ່າບໍ່ມີຜູ້ໜຶ່ງຜູ້ໃດໃນຟ້າສະຫວັນຈະປຽບກັບພະເຈົ້າໄດ້. ໃນບັນດາເທວະຊົນຜູ້ໃດຈະເໝືອນພະເຈົ້າ, ຄືອົງພະເຈົ້າຜູ້ເປັນທີ່ເກງກົວໃນສະພາຂອງບັນດາຜູ້ບໍລິສຸດ, ຍິ່ງໃຫຍ່ ແລະ ເກງຂາມເໜືອກວ່າທຸກສິ່ງທີ່ຢູ່ອ້ອມຮອບພະອົງ. ຂ້າແຕ່ພະເຈົ້າຈອມໂຍທາ, ຂ້າແຕ່ພະເຈົ້າ, ຜູ້ໃດທີ່ຈະຊົງລິດທານຸພາບເທົ່າທຽມພະອົງ? ດ້ວຍຄວາມສັດຊື່ສຸດຈະລິດຂອງພະອົງຮອບພະອົງ, ພະອົງຊົງປົກຄອງຄື້ນອັນແຮງຂອງທະເລ. ເມື່ອຄື້ນສູງ, ພະອົງຊົງໃຫ້ສະຫງົບລົງ. ພະອົງຊົງຍ້ອງລາຮັບເໝືອນຜູ້ຖືກຂ້າ. ພະອົງຊົງກະຈາຍສັດຕູຂອງພະອົງດ້ວຍພະຫັດຊົງລິດເດດຂອງພະອົງ. ຟ້າສະຫວັນເປັນຂອງພະອົງ, ແຜ່ນດິນໂລກເປັນຂອງພະອົງດ້ວຍ. ພະອົງໄດ້ຊົງຕັ້ງພິພົບ ແລະ ບັນດາທຸກສິ່ງຢູ່ໃນນັ້ນ. ທິດເໜືອ ແລະ ທິດໃຕ້ ພະອົງກໍໄດ້ຊົງສ້າງ. ພູເຂົາທາໂບກັບພູເຂົາເຮໂມນສັນລະເສີນພະນາມຂອງພະອົງຢ່າງຊື່ນບານ. ພະອົງມີພະກັນອັນຊົງລິດ, ພະຫັດຂອງພະອົງກໍແຂງແຮງ, ພະຫັດຂວາຂອງພະອົງກໍສູງ. ຄວາມຊອບທຳ ແລະ ຄວາມຍຸຕິທຳເປັນຮາກຖານແຫ່ງບັນລັງຂອງພະອົງ. ຄວາມຮັກໝັ້ນຄົງ ແລະ ຄວາມສັດຊື່ສຸດຈະລິດເດີນນຳໜ້າພະອົງ. ຊົນຊາດທີ່ຮູ້ຈັກໂຫ່ຮ້ອງຢ່າງຊື່ນບານກໍເປັນສຸກ. ຂ້າແຕ່ພະເຈົ້າ ຄືຜູ້ທີ່ເດີນໃນຄວາມສະຫວ່າງແຫ່ງພະພັກຂອງພະອົງ, ຜູ້ຊົມຊື່ນຍິນດີຢູ່ໃນພະນາມຂອງພະອົງແຕ່ເຊົ້າຈົນຮອດຄ່ຳ ແລະ ໄດ້ຮັບການຊູໃຈໂດຍຄວາມຊອບທຳຂອງພະອົງ, ເພາະພະອົງຊົງເປັນພະສິລິແຫ່ງກຳລັງຂອງເຂົາທັງຫຼາຍ. ແຕ່ໂດຍຄວາມໂປດປານຂອງພະອົງ, ກຳລັງຂອງຂ້ານ້ອຍທັງຫຼາຍຈຶ່ງເພີ່ມຂຶ້ນ. ເພາະໂລ້ຂອງເຮົາທັງຫຼາຍເປັນຂອງພະເຈົ້າ, ພະລາຊາຂອງເຮົາເປັນຂອງບໍລິສຸດແຫ່ງອິດສະຣາເອນ. ສະໄໝກ່ອນ, ພະອົງຕັດດ້ວຍນິມິດແກ່ທຳມິກະຊົນຂອງພະອົງ ແລະ ຕັດວ່າ, ເຮົາໄດ້ຍົກຊາຍໜຸ່ມຄົນໜຶ່ງເໜືອຊາຍຊະກັນ. ເຮົາໄດ້ເຊີດຊູຄົນທີ່ຖືກເລືອກຄົນໜຶ່ງເໜືອປະຊາຊົນ. ເຮົາໄດ້ພົບດາວິດຜູ້ຮັບໃຊ້ຂອງເຮົາດ້ວຍນ້ຳມັນບໍລິສຸດຂອງເຮົາ. ເຮົາໄດ້ເຈີມເຂົາໄວ້ແລ້ວ, ເພື່ອວ່າມືຂອງເຮົາຢູ່ກັບເຂົາເປັນນິດ ແລະ ແຂນຂອງເຮົາຈະເສີມກຳລັງຂອງເຂົາ. ສັດຕູຈະຫຼອກເຂົາບໍ່ໄດ້, ຄົນທີ່ປະພຶດຜິດ ແລະ ຈະຂົ່ມເຂົາບໍ່ໄດ້. ເຮົາຈະຍ່ອງຄູ່ສັດຕູຂອງເຂົາຕໍ່ໜ້າເຂົາ ແລະ ຕີນຜູ້ທີ່ກຽດຊັງເຂົາໃຫ້ລົ້ມລົງ. ຄວາມສັດຊື່ສຸດຈະລິດ ແລະ ຄວາມຮັກໝັ້ນຄົງຂອງເຮົາຈະຢູ່ກັບເຂົາ ແລະ ກຳລັງຂອງເຂົາຈະເປັນທີ່ເຊີດຊູໂດຍນາມຂອງເຮົາ. ເຮົາຈະເອົາມືຂອງເຂົາວາງໄວ້ເທິງທະເລ ແລະ ມືຂວາຂອງເຂົາວາງເທິງແມ່ນ້ຳທັງຫຼາຍ. ເຂົາຈະຮ້ອງຕໍ່ເຮົາວ່າ, ພະອົງຊົງເປັນພະບິດາຂອງຂ້ານ້ອຍ, ພະເຈົ້າຂອງຂ້ານ້ອຍ ແລະ ເປັນພະສິລາແຫ່ງຄວາມລອດຂອງຂ້ານ້ອຍ. ແລະ ເຮົາຈະໃຫ້ເຂົາເປັນບຸດຫົວປີສູງທີ່ສຸດໃນບັນດາພະລາຊາແຫ່ງແຜ່ນດິນໂລກ. ເຮົາຈະເກັບຄວາມຮັກໝັ້ນຄົງຂອງເຮົາໄວ້ໃຫ້ເຂົາເປັນນິດ ແລະ ພັນທະສັນຍາເຮົາຈະຕັ້ງໝັ້ນຄົງຢູ່ເພື່ອເຂົາ. ເຮົາຈະສະຖາປະນາເຊື້ອສາຍຂອງເຂົາໄວ້ເປັນນິດ, ທັງບັນລັງຂອງເຂົາໃຫ້ດຳລົງຕາບເທົ່າການເວລາຂອງຟ້າສະຫວັນ. ຖ້າລູກຫຼານຂອງເຂົາປະຖິ້ມກົດໝາຍຂອງເຮົາ ແລະ ບໍ່ດຳເນີນຕາມລະບຽບຂອງເຮົາ, ຖ້າເຂົາທັງຫຼາຍຝ່າຝືນກົດກະຕິກາຂອງເຮົາ ແລະ ບໍ່ໄດ້ຮັກສາບັນຍັດຂອງເຮົາ, ແລ້ວເຮົາຈະລົງໂທດການລະເມີດຂອງເຂົາດ້ວຍໄມ້ແຊກ ແລະ ຄວາມຜິດບາບຂອງເຂົາດ້ວຍການຂ້ຽນຕີ. ແຕ່ຈະບໍ່ຖອນຄວາມຮັກໝັ້ນຄົງຂອງເຮົາໄປຈາກເຂົາ ຫຼື ບໍ່ຈິງຕໍ່ຄວາມສັດຊື່ສຸດຈະລິດຂອງເຮົາ. ເຮົາຈະບໍ່ຝ່າຝືນພັນທະສັນຍາຂອງເຮົາ ຫຼື ປ່ຽນແປງຖ້ອຍຄຳທີ່ອອກໄປຈາກຮິມຝີປາກຂອງເຮົາ. ເຮົາປະຕິຍານດ້ວຍຄວາມບໍລິສຸດຂອງເຮົາດ້ວຍເດັດຂາດ. ເຮົາຈະບໍ່ມຸສາຕໍ່ດາວິດ, ເຊື້ອສາຍຂອງເຂົາຈະດຳລົງຢູ່ເປັນນິດ. ບັນລັງຂອງເຂົາຈະຍືນຍາວນານເໝືອນຢ່າງດວງອາທິດຕໍ່ໜ້າເຮົາ, ຈະສະຖາປະນາໄວ້ຢ່າງດວງຈັນເປັນນິດ ແລະ ສັກຂີພະຍານໃນທ້ອງຟ້າກໍແນ່ນອນ. ແຕ່ບັດນີ້ ພະອົງໄດ້ຊົງຖິ້ມອອກໄປ ແລະ ປະຕິເສດ. ພະອົງຊົງພະພິໂລດຕໍ່ຜູ້ທີ່ເຈີມໄວ້ຂອງພະອົງ. ພະອົງໄດ້ຊົງບອກເລີກພັນທະສັນຍາກັບຜູ້ຮັບໃຊ້ຂອງພະອົງ. ພະອົງຊົງກະທຳໃຫ້ມົງກຸດຂອງທ່ານມີມົນທິນໃນຜົງຂີ້ດິນ. ພະອົງໄດ້ພັງກຳແພງຂອງທ່ານທັງສິ້ນ. ພະອົງຊົງໃຫ້ທີ່ກຳບັງເຂັ້ມແຂງຂອງທ່ານຫັກເພພັງ. ຄົນທັງປວງທີ່ຜ່ານໄປກໍປຸ້ນທ່ານ. ທ່ານກໍເປັນຂີ້ປາກຂອງເພື່ອນບ້ານ. ພະອົງຊົງຍົກຍ້ອງມືຂວາຂອງຄູ່ສັດຕູຂອງທ່ານ. ພະອົງຊົງກະທຳໃຫ້ສັດຕູທັງສິ້ນຂອງທ່ານເປມປີ. ແທ້ຈິງ, ພະອົງຊົງຫັນຄົມດາບຂອງທ່ານ ແລະ ພະອົງບໍ່ໄດ້ຊົງກະທຳໃຫ້ທ່ານຕັ້ງໝັ້ນຢູ່ໃນສົງຄາມ. ພະອົງໄດ້ຊົງກະທຳໃຫ້ຄວາມສະຫງ່າຂອງທ່ານເສື່ອມສູນໄປ ແລະ ຊົງຖິ້ມບັນລັງຂອງທ່ານລົງສູ່ພື້ນດິນ. ພະອົງຊົງຕັດວັນໄວໜຸ່ມຂອງທ່ານໃຫ້ສັ້ນ ແລະ ຊົງຄຸມທ່ານໄວ້ດ້ວຍຄວາມອາຍ. ຂ້າແຕ່ພະເຈົ້າ, ພະອົງຈະລີ້ຊ່ອນຢູ່ນານເທົ່າໃດເປັນນິດຫຼື? ພະພິໂລດຂອງພະອົງຈະໄໝ້ຢູ່ນານເທົ່າໃດ? ຂໍຊົງລະນຶກວ່າ ຊ່ວງຊີວິດຂອງຂ້ານ້ອຍເປັນຢ່າງໃດ, ເພາະວ່າພະອົງຊົງນິມິດສ້າງພົງພັນຂອງມະນຸດມາເປົ່າປະໂຫຍດແທ້ໆ. ມະນຸດຄົນໃດມີຊີວິດຢູ່ໄດ້ໂດຍບໍ່ຕ້ອງເຫັນຄວາມຕາຍ? ຜູ້ໃດຈະຊ່ວຍກູ້ວິນຍານຈິດຂອງຕົນຈາກມືຂອງແດນຜູ້ຕາຍໄດ້? ຂ້າແຕ່ພະອົງຜູ້ເປັນເຈົ້າ, ຄວາມຮັກໝັ້ນຄົງໃນເມື່ອກ່ອນຂອງພະອົງຢູ່ທີ່ໃດ? ຊຶ່ງພະອົງຊົງປະຕິຍານຕໍ່ດາວິດໂດຍຄວາມສັດຊື່ສຸດຈະລິດຂອງພະອົງ. ຂ້າແຕ່ອົງພະຜູ້ເປັນເຈົ້າ ຂໍຊົງລະນຶກວ່າຜູ້ຮັບໃຊ້ຂອງພະອົງຖືກດ່າຢ່າງໃດ ແລະ ຂ້ານ້ອຍຮັບຄວາມສົບປະໝາດຂອງຊົນຊາດທັງຫຼາຍໄວ້ໃນເອິກຂອງຂ້ານ້ອຍຢ່າງໃດ. ຂ້າແຕ່ພະເຈົ້າ, ນັ້ນແຫຼະສັດຕູຂອງພະອົງໄດ້ເຍີ້ຍຍັນ, ນັ້ນແຫຼະເຂົາໄດ້ເຍີ້ຍຮອຍຍ່າງຂອງຜູ້ທີ່ເຈີມໄວ້ຂອງພະອົງ. ສາທຸການແດ່ພະເຈົ້າເປັນນິດ. ອາແມນ ແລະ ອາແມນ.